ມື້ນີ້ຈະມາເວົ້າກ່ຽວກັບຄົນທີ່ຖືກບິວລີຈາກໂຮງຮຽນ, ຄົນທີ່ຖືກກັ່ນແກ້ງຈາກໂຮງຮຽນ ຄືເດັກນ້ອຍ, ມັນມີເດັກນ້ອຍອາຍຸ 9 ປີ ເປັນຄົນອອສເຕຣເລຍ ທີ່ມັນມີຂ່າວອອກມານຳ ວິດີໂອໜຶ່ງທີ່ວ່າກ່ຽວກັບເດັກນ້ອຍຄົນນີ້. ເຂົາຂຽນວ່າຖືກບິວລີ ຖືວ່າຖືກກັ່ນແກ້ງຈາກໂຮງຮຽນ ຈາກເດັກນ້ອຍເອງໃນໂຮງຮຽນ. Parents, educators, teachers, this is the effect that bullying has. I'm gonna kill myself. ລາວເປັນຄົນທີ່ບໍ່ສົມບູນ ຄ້າຍໆຄົນຂາດສານອາຫານ ແບບຄົນແຄະ. ລາວຖືກກັ່ນແກ້ງຈາກໂຮງຮຽນ. ບັດຫຼັງຈາກທີ່ລາວຖືກກັ່ນແກ້ງມາຫຼາຍ ຫຼາຍເທື່ອຫຼາຍຮອບ, ແຕ່ລະຄັ້ງແມ່ຂອງລາວກໍບໍ່ໄດ້ຖ່າຍວິດີໂອລົງອິນສະຕາແກຣມຂອງລາວ ຫຼືວ່າທະວິດເຕີຂອງລາວ ບໍ່ໄດ້ຖ່າຍລົງ. ແຕ່ມັນມີເທື່ອນີ້ເປັນເທື່ອທີ່ໜັກ ໜັກກວ່າປົກກະຕິ ທີ່ມັນເກີດອາລົມຄຽດໜັກ ບໍ່ຢາກຢູ່ໃນໂລກນີ້ແລ້ວເນາະ. ເດັກນ້ອຍອາຍຸພຽງແຕ່ 9 ປີ ບໍ່ຢາກຢູ່ໃນໂລກນີ້ ແລ້ວກໍບອກແມ່ເອົາເຊືອກມາ ເພື່ອທີ່ຈະມັດຄໍຕົວເອງນະ ຜູກຄໍຕົວເອງ. ແມ່ຂອງລາວໄດ້ຖ່າຍວິດີໂອໄວ້ ຖືກບິວລີ ຖືກກັ່ນແກ້ງຈາກໂຮງຮຽນ ເພາະວ່າເນື່ອງຈາກເປັນຄົນທີ່ບໍ່ສົມບູນ ຖືກມາຕະຫຼອດຈາກໂຮງຮຽນ ເຮັດໃຫ້ເດັກນ້ອຍຄົນນີ້ອາຍຸພຽງແຕ່ 9 ປີ ມີຄວາມຮູ້ສຶກຢາກຕາຍ. ຄິດວ່າເລື່ອງນີ້ມັນອາດຈະສະທ້ອນເຖິງຫຼາຍໆຄົນ ເພາະວ່າເຮົາກໍເຄີຍເຈີແບບນີ້ມາຄືກັນ, ເຄີຍພົບແບບນີ້ມາໃນບາງສ່ວນ ທີ່ເຮັດໃຫ້ເຮົາຮູ້ສຶກກົດດັນ, ມີປົມດ້ອຍໃນໂຕເອງ. ແຕ່ຄົນສ່ວນໃຫຍ່ອາດຈະບໍ່ໄດ້ສົນໃຈໃນເລື່ອງພວກນີ້. ຄົນບາງເທື່ອຄືເດັກນ້ອຍຄົນນີ້ ເຂົາບໍ່ຢາກຢູ່ຕໍ່, ເຂົາຢາກຕາຍໄປ ເພື່ອທີ່ຈະບໍ່ໄດ້ຢາກໄດ້ຍິນຄຳທີ່ເວົ້າໃຫ້ເຂົາວ່າເປັນຄົນເຕ້ຍ, ຄົນໂຕປະຫຼາດ, ເວົ້າງ່າຍໆ ໂຕປະຫຼາດ, ເວົ້າຫຍອກທີ່ບາງເທື່ອເຂົາອາດຈະຄິດວ່າຫຍອກ, ແຕ່ວ່າບາງຄຳມັນອາດຈະຮຸນແຮງກັບຄົນອື່ນ. ສະນັ້ນແລ້ວ ຄຳບາງຄຳບໍ່ຄວນໃຊ້ກັບຄົນທີ່ມີປົມດ້ອຍຫຼາຍ. ຖ້າຫາກວ່າເຮົາໃຊ້ກັບຄົນທີ່ມັນມີປົມດ້ອຍຫຼາຍ, ມັນອາດຈະໄປຢຽບຈຸດເກົ່າ, ຄືເຂົາມີບາດແຜແລ້ວນະ, ເຂົາອາດຈະເຈັບຢູ່ແລ້ວ, ເຈົ້າເປັນຄົນໜຶ່ງໄປຢຽບ ໄປຈີ້ບາດແຜຂອງເຂົາ, ມັນກໍເຮັດໃຫ້ເຂົາຊ້ຳເຕີມຂຶ້ນອີກ. ສະນັ້ນແລ້ວ ຄວນຫຼີກລ່ຽງຄຳພວກນີ້. ແລະ ຫຼັງຈາກທີ່ຄລິບໂຕນີ້ປ່ອຍອອກໄປນະ, ກໍມີນັກສະແດງຄົນດັງໃນຮໍລີວູດໃຫ້ກຳລັງໃຈເດັກນ້ອຍຄົນນີ້, ບໍ່ວ່າຈະເປັນນັກສະແດງທີ່ສະແດງວູເວີຣີນ X-Men ລາວອອກມາໃຫ້ກຳລັງໃຈ, ນັກສະແດງຫຼາຍຄົນອອກມາໃຫ້ກຳລັງໃຈເດັກນ້ອຍຄົນນີ້. ບິວລີ ບິວລີ ມັນແປວ່າຜູ້ທີ່ຖືກກັ່ນແກ້ງ. ສຳນັກຂ່າວ BBC ທີ່ວ່າມີຊື່ສຽງໂດ່ງດັງຂອງອາເມລິກາ ໄດ້ອອກມາກະຈາຍຂ່າວເນາະ, ເດືອນ 2 ວັນທີ 27 ໄດ້ອອກມາຂ່າວວ່າ ໄດ້ມີບຸກຄົນໜຶ່ງຊື່ວ່າ ແບຣດ ວິລລຽມ ທີ່ເຂົາເປັນຄົນແຄະຄືກັນ, ເຂົາອອກມາໃຫ້ກຳລັງໃຈ ເປີດເວັບບໍລິຈາກເງິນໃຫ້ເດັກນ້ອຍ. ໃນຍອດບໍລິຈາກກໍຄືໄດ້ຢູ່ 470,000 ຫຼຽນ ບໍລິຈາກວັນທີ 27 ເດືອນ 2. ໃນບົດຄວາມນີ້ຂຽນວ່າ ຍອດທີ່ໄດ້ບໍລິຈາກແມ່ນ 470,000 ຫຼຽນ ຂອງການບໍລິຈາກໃຫ້ກັບຄອບຄົວຂອງບາເລສ ຜູ້ທີ່ຖືກບິວລີ ຫຼືວ່າຖືກກັ່ນແກ້ງຈາກໂຮງຮຽນ. ໂອເຄເນາະ, ຫວັງວ່າເລື່ອງແນວນີ້ອາດຈະບໍ່ເກີດຂຶ້ນກັບປະເທດເຮົາ, ບໍ່ເກີດເຫດການແບບນີ້. ເຖິງວ່າອາດຈະເກີດ, ແຕ່ວ່າຄລິບນີ້ອາດຈະຊ່ວຍໃຫ້ທຸກຄົນຮູ້ວ່າ ຄຳທີ່ເຮົາເວົ້າອອກໄປອາດຈະເຮົາບໍ່ໄດ້ຄິດຫຍັງຫຼາຍ, ແຕ່ມັນມີຄວາມໝາຍສຳລັບຄົນອື່ນ. ເຊັ່ນກັບເດັກນ້ອຍຄົນນີ້ ເຮັດໃຫ້ເຂົາເປັນໂຕປະຫຼາດ, ເຮັດໃຫ້ເຂົາຢູ່ໃນສັງຄົມຍາກ. ເພາະວ່າຖ້າເຮົາເວົ້າສິ່ງທີ່ມັນລົບ, ຄົນອື່ນອາດຈະຮູ້ສຶກຫຼາຍກວ່າສິ່ງທີ່ເຮົາເວົ້າ. ບາງເທື່ອເຮົາເວົ້າຄ່ອຍໆ, ບາງເທື່ອມັນອາດຈະແຮງກັບຄົນອື່ນ, ຄຳເວົ້າພວກນີ້. ໂອເຄເນາະ, ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບທຸກຄົນ ແລະ ສາມາດສົ່ງຕໍ່ແນວຄິດນີ້ໃຫ້ກັບຄົນທີ່ກຳລັງເຮັດແບບນີ້ກັບໝູ່ເພື່ອນຢູ່, ໃຫ້ຢຸດພຶດຕິກຳແບບນີ້ ເພື່ອທີ່ຈະບໍ່ເຮັດໃຫ້ຄົນອື່ນມີປົມດ້ອຍ ແລະ ກໍບໍ່ກ້າສະແດງອອກໃນຊີວິດຂອງເຂົາ. ໂອເຄ, ບາຍ.